ສະບາຍດີເດີທຸກຄົນ ສະບາຍດີ Welcome to KP Channel. ມື້ນີ້ກະນອນເດິກ ກິນເຂົ້າປຽກກ່ອນນອນນະທຸກຄົນ. ຮ້ານເກົ່າເຈົ້າເດີມ ວິວດີ ແຄມຂອງ. ຮ້ານຈະເປີດປະມານ 5 ໂມງນະທຸກຄົນ. ບໍ່ແມ່ນຫຍັງເນາະທຸກຄົນ ກົບຫັ້ນພັກຜ່ອນຫຼາຍໂພດມື້ວານນີ້ນະ ແລ້ວມື້ນີ້ກໍເລີຍແບບນອນບໍ່ຫຼັບ ມື້ວານ. ຮ້ານເກົ່ານະທຸກຄົນ ມາຫຼວງພະບາງ ນອນແຈ້ງແລ້ວກະມາຫິວເຂົ້າກ່ອນນອນ ກັບໄປກິນຢາອີກ ຈຶ່ງນອນພັກນະທຸກຄົນ. ໂອ້ ອາກາດໂຄດເຢັນເລີຍ ອາກາດດີ. ມື້ວານນີ້ນະ ຄິດວ່າຊິດີແຫຼະ ກິນກຣີນທີໃສ່ ໂອ້ ແຮງໜັກ ແຮງໜັກໜ່ວງ. ມື້ນີ້ເລີ່ມຊິດີ ກິນຢາໃສ່ ມື້ອື່ນໜ້າຈະໂອເຄ. ມິດໆ ມືດເນາະ. ນີ້ມາກັນສອງຄົນກ່ອນນະທຸກຄົນ ອີກສອງຄົນຕາມມາ. ອໍ ສັ່ງເຂົ້າປຽກ ນີ້ ສາຮອນ ສາຮອນຮອດທີ ກັບອັນນີ້ເຂົ້າປຽກ ເຂົ້າໝູກອບໃສ່ໄຂ່ຕົ້ມ ສອງໜ່ວຍຫວາອອງ? ໜ່ວຍດຽວ. ໂອ້ ຕອກມັນແຕກ ຕົກໃຈເບິດ. ໂອ້ ໄຂ່ຕົ້ມກໍສ່ຳໄຂ່ລວກເລີຍ. ຂ້ອຍມັກສ່ຳນີ້ແຫຼະ ເນາະ ສ່ຳນີ້ພໍດີ. ໂຕນັ້ນ ເຈົ້າໃສ່ມາໃຫ້ແລ້ວມັນເຫຼວໂພດ. ໂຕນັ້ນຫັ້ນມັນແບບຕອກສົດໆໂພດ. ຄັກໆເລີຍນີ້. ກະຫຼີເຂົ້າຊອງກິນເຂົ້າປຽກ ເປັບເປີໃສ່. ເຜັດ ເຜັດ ເຜັດ. ເຂົາໄລ່ມອງບໍ່ວະ? ບໍ່ ເຂດສະຫງວນເຂດ. ໂອ້ຍ ຄົນລົງເຮືອຢູ່ຫັ້ນ. ໃສ່ບັກເຜັດຄືເປັນຕາແຊບວະ. ເຮົາບໍ່ເອົາປາທ່ອງໂກມາໃຫ້ເນາະ. ຢູ່ພີ້ເອີ້ນຂະໜົມຄູເດ້. ຂະໜົມຄູ ຫຼວງພະບາງຂະໜົມຄູ. ມັນເປັນນ້ຳລີ້ນໃນຊາວະ ແຕ່ກ່ອນນີ້ຄືວ່າບໍ່ໄດ້ປຸງຫຍັງວະ. ໂອເຄ ແຊບເລີຍ. ມະນາວໃສ່. ມີນົມມາໃຫ້ຈ້ຳອີກບັດນີ້. ແມ່ນ. ເສຍ ອັບເກຣດໃໝ່ຫວາ. ໄດ້ຂໍເອົາ. ໂອ້ ກິນລ່າສຸດຍັງບໍ່ມີນະນີ້ນະ. ຟຣີເລີຍ ເນາະ. ດຽວນີ້ມີອັບເກຣດຂຶ້ນມາໃໝ່. ນີ້ຂະໜົມຄູປາທ່ອງໂກ. ແຕ່ກີ້ຂ້ອຍເຂົ້າໃຈວ່າຟຣີນະ ຂະໜົມຄູນີ້. ຟຣີກໍຄັກແລ້ວເວີຍ. ເພາະແຕ່ກີ້ມັນຖືກເດ້ ມັນກ້ອນລະ 500 ນະ. ລາຄາເຂົ້າປຽກ 10 ພັນເນາະ. ນີ້ ນີ້ໜ້າຈະ 20 ພັນ 25. ແຕ່ກ່ອນຫວາ 10. ຢູ່ໂຮງຮຽນນີ້ 5 ພັນນະ. 2 ພັນກໍຍັງມີ. ກິນບໍ່ຮອດ 30 ພັນ. 20 ພັນຍັງຍາກແຫຼະ ກິນເຂົ້າປຽກກັບຂະໜົມຄູ 10 ປາຍພັນເນາະ. ແຕ່ກ່ອນ ຄົນລົງຄໍ. ໄຄນະ. ແສບຄໍນີ້. ກິນໃສ່ນີ້ຄັກຂະໜາດ. ຊາຮ້ອນໃສ່. ເທົ່າໃດວະ? ຄ້າຍໆຢູ່. ໜ້າຈະ 25. 25. ຂະໜົມຄູ່ 3,000 3,000 ບາດຄູ່ໜຶ່ງ. ປາທ່ອງໂກໃສ່ມັນກະແຊບນະ. ຊາຮ້ອນໆອີກຄັບ. ຕົວນີ້ຄັ້ງແລກເດ້ນີ້ທີ່ອ້າຍກິນຮ້ອນນີ້. ຮ້ອນແຊບກວ່າ. ແມ່ນ. ກິນເຂົ້າໄປແລ້ວຮູ້ສຶກຄືແລ້ວເຮົາຖືກແກ້ວເລີຍນະ. ຖືກແກ້ວແລ້ວ. ແຊບຊາຕົວນີ້. ເອົ້າ ມີກຸ້ງນຳເລີຍ. ເດ້ ບັກເບບຕາຍແລ້ວ ບັກເບບ. ແພ້ກຸ້ງ. ເອົາ ແບ່ງກັນ ກິນປາທ່ອງໂກກັບນົມ. ກິນຫວານໃສ່ແຮງຊິໄອໄດ້ບໍ່ທຸກ. ເຈົ້າລະ ຄ່ອຍເຂົ້ານະ. ບໍ່ແບ່ງລະອອງ ເອົາຂຶ້ນມາ. ເອົ້າ ນີ້ນົມນີ້ອະລ່ອຍ. ຕອນແລກວ່າຊິແບ່ງ. ໂອ້ ຄັນມານີ້ບັກວຸ້ນແມ່ນນົມບໍ່ພໍຕະຫຼອດເລີຍ ນະ. ກິນຫວານ. ແຊບເລີຍ. ມັນບໍ່ໄດ້ຈ້ຳນະ ມັນຄຸຍ. ມັນກໍແຊບເລີຍ ແຊບເລີຍ. ມັນກິນອີ່ມ ມີຂອງຫວານ. ເອົາເສື້ອ ເຂົ້າສານ ເຂົ້າສານ. ບໍ່ລີຈັບເພິ່ນໄວ້ ຊາວມັນ ບໍ່ເປັນຫຍັງ ພໍດີຊາມັນກໍຄືຫອມຫວານ. ແລ້ວຊາຮ້ອນໆນີ້ຄັບ. ຂໍອີກໄດ້ບໍ່ວະຊາ? ໄດ້ ໄດ້ ໄດ້. ເຮົາຂໍຊາຕົວໜຶ່ງ ໂດຍ ສອງ. ໂຕແລ້ວໃຫ້ເປັນຈອກ. ໃສ່ກະຕິກມັນໜ້າຈະຮ້ອນໂພດ ມັນໃສ່ບໍ່ໄດ້. ໂອເຄ. ຕອນນີ້ຕາເວັນກໍເລີ່ມມານັ້ນລະ ຂ້າງຫຼັງເລີ່ມແຈ້ງຂຶ້ນມາແລ້ວ. ນີ້ ເຮືອກໍຂ້າມໄວເນາະ ມາຂາຍເຄື່ອງຕິນີ້. ແມ່ນລະ ຂ້າມມາຈາກຝັ່ງພຸ້ນມາຂາຍເຄື່ອງເນາະທຸກຄົນ. ນີ້ ໂອ້ ຂາຍເຄື່ອງຕະຫຼາດເຊົ້າ. ໂກໂປຣຖ່າຍຍັງບໍ່ເຫັນນະທຸກຄົນ ແຕ່ເຮືອ ເຮືອຢູ່ນີ້ ຂ້າມມາແຕ່ຝັ່ງພຸ້ນ. ຮ້ອນ ຮ້ອນຈິງຈັງເລີຍເດ້. ຄັນເອົານົມໃສ່ນີ້ ມັນເປັນຊານົມບໍ່ວະ? ນະ ແຕ່ວ່າມັນຊິເປັນບໍ່ວະ? ມັນຊິເປັນຊານົມບໍ່ວະ? ມັນໜ້າຈະເປັນ. ໂອ້ ໄປຢ່າຫາເຮັດເນາະທຸກຄົນເນາະ. ໂອ້ ຮ້ອນຈິງຈັງເລີຍ. ແຕ່ມັນໜ້າຈະບໍ່ຫອມ. ເບິ່ນໄປສອງພໍດີ. ກິນຮ້ອນໆໃສ່ລະໄຄຂຶ້ນເດ້. ແຕ່ແບບ ມັນສະໄຕແບບ ອັນນັ້ນຫວຽດເນາະ. ຈອກກາເຟຫວຽດ. ສານີ້ກໍມັນໄດ້ພາສາບາລີຢູ່ວຽດນາມ. ແມ່ນບໍ່? ພາສາບາລີຫອມດີ ແຊບ. ຮ້ານຢູ່ປາກເຊ ມີໃຫ້ທຸກຮ້ານເລີຍເດ້ ອັນນີ້ຄັກ. ຮ້ານເຂົ້າປຽກ ທີ່ມັນແດງໆມັນນະ. ແຊບຄືກັນ ຫອມຄືກັນ. ຕົວນີ້ຈະເປັນເຫຼືອງເນາະ ນີ້ຈະເປັນເຫຼືອງ. ຢູ່ເມືອງຫຼວງເທົ່າທີ່ຮູ້ມີແຕ່ນີ້ ຮ້ານຂາຍເຝີແປະຮ້ານໄອ້ຈອນນີ້ນະ. ບາງຮ້ານຊື່ໆ ຢູ່ນີ້ມີ ບາງຮ້ານກໍບໍ່ແຖມ. ເດ້ ເລີ່ມແຈ້ງເຂົ້າມາແລ້ວເນາະທຸກຄົນ. ອັນນີ້ກໍມາຂາຍເຄື່ອງຕະຫຼາດມືດເດ້ ໄກໆເນາະທຸກຄົນເນາະ. ເຮືອກໍຮັບໄປ ອັນຮອບນີ້ເຫັນປະມານສາມຮອບແລ້ວ ເຮືອລຳນີ້. ໂອ້ ພວກສັດປ່າອີ່ຫຍັງຫັ້ນແມ່ນຝັ່ງນັ້ນເນາະ ສ່ວນຫຼາຍ. ອັນນີ້ຕາກະມານີ້ ສີແດງ. ພໍດີທ່ານີ້ເນາະ ແລ້ວກໍຍ່າງຂຶ້ນໄປເລີຍເດ້. ບັນຍາກາດພໍດີເລີຍ ໄນຟິວ. ໂຄດດີທຸກຄົນ ຜູ້ໃດມາຫຼວງພະບາງກໍຕ້ອງມານີ້ແຫຼະທຸກຄົນ. ມາກິນຢູ່ໃກ້ໆຕະຫຼາດມືດ. ໃກ້ຕະຫຼາດມືດແລ້ວທຸກຄົນ. ຈິບຊາເບົາໆ ເບິ່ງວິວໄປແປັບດຽວໜຶ່ງ ແຈ້ງແລ້ວທຸກຄົນ ເບິ່ງ. ກິນຊາເບິດກໍຊິໄປນອນພັກເນາະທຸກຄົນ. ເພາະແຕ່ກິນນີ້ມັນຊ່ວຍອີ່ຫຼີເດ້ ຊຸ່ມຄໍ. ແລ້ວມັນມີຄາເຟອີນນີ້ກໍຊະ ເຮົາໄປນອນຫຼັບເນາະ. ວ່າ ດີດແທ້ໆເລີຍ. ແຕ່ມີໜ້ອຍກາເຟ. ແຕ່ວ່າແຊບຊາຕົວນີ້ ແຊບອີ່ຫຼີ. ໄປໄລ່ເງິນມາຈັກຖ້ວຍໜຶ່ງເດີທຸກຄົນ. ເດີເນາະທຸກຄົນ ເອົາເວີຍ. ກົບກໍກິນເບິດໄປ 31 ພັນເນາະທຸກຄົນ. ເຂົ້າປຽກຖ້ວຍ 25 ຂະໜົມຄູ່ສອງຄູ່ ເປັນ 6 ພັນ 31 ເນາະທຸກຄົນ. ອາກາດໂຄດດີ. ແລ້ວເຈີກັນໃໝ່ຄລິບໜ້າເດີທຸກຄົນ. ຜູ້ໃດມາຫຼວງພະບາງກໍຕ້ອງມາລອງເນາະ ຮ້ານນີ້ຖືວ່າແຊບເນາະ ແລ້ວກໍວິວດີທຸກຄົນ. ແລ້ວເຈີກັນຄລິບໜ້າເດີທຸກຄົນ. ບາຍບາຍ.